ສະຫະພັນແມ່ຍິງວິທະຍາໄລເຕັກນິກປາກປ່າສັກ ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີ ພ້ອມທັງເປີດບ້ານແຂ່ງຂັນ 3D ເຊິ່ງຈັດຂຶ້ນໃນວັນທີ 6 ມີນາ 2026. ເຂົ້າຮ່ວມພິທີມີທ່ານ ໂພໄຊ ບູລົມ ຜູ້ອຳນວຍການວິທະຍາໄລເຕັກນິກປາກປ່າສັກ ພ້ອມດ້ວຍສາມອົງການຈັດຕັ້ງ, ພະນັກງານ, ຄູອາຈານ ແລະ ນັກສຶກສາ. ໃນພິທີ, ທ່ານນາງ ຈັນແກ້ວ ບູລົມ ປະທານສະຫະພັນແມ່ຍິງຮາກຖານ ວິທະຍາໄລເຕັກນິກປາກປ່າສັກ ໄດ້ສະຫຼຸບຄືນຜົນການຈັດຕັ້ງປະຕິບັດຂອງເອື້ອຍນ້ອງແມ່ຍິງໃນໄລຍະຜ່ານມາ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກ ກໍຄືທິດທາງແຜນການຂອງສະຫະພັນແມ່ຍິງລາວວາງອອກ ແລະ ນຳມາຜັນຂະຫຍາຍ, ເຮັດໃຫ້ເອື້ອຍນ້ອງແມ່ຍິງໃນໜຶ່ງປີຜ່ານມາ ໄດ້ມີຜົນງານທີ່ພົ້ນເດັ່ນຫຼາຍດ້ານ ໃນການປະກອບສ່ວນຂອງວຽກງານການສຶກສາ. ສຳລັບໃນໄລຍະໜຶ່ງປີຜ່ານມານີ້ເນາະ, ຜົນງານທີ່ພົ້ນເດັ່ນຂອງເອື້ອຍນ້ອງຍິງຂອງພວກເຮົາກໍຄື ໜຶ່ງ ກໍແມ່ນພວກເຮົາເອື້ອຍນ້ອງຍິງນີ້ໄດ້ມີໂອກາດມາຕິດຢູ່ໃນຄະນະພັກຮາກຖານວິທະຍາໄລ. ນອກຈາກນັ້ນກໍແມ່ນ ນອກຈາກຕິດຢູ່ໃນຄະນະພັກຮາກຖານແລ້ວ ກໍຍັງຕິດຢູ່ໃນຄະນະສະຫະພັນຍິງກະຊວງສຶກສາທິການ ແລະ ກິລາເນາະ ແລະ ດ້ານວຽກງານວິຊາສະເພາະ ເອື້ອຍນ້ອງຍິງພວກເຮົານີ້ໄດ້ເປັນຄູຝຶກນັກສຶກສາໃນການໄປແຂ່ງຂັນສີມືລະດັບຊາດກໍມີ ແລ້ວກໍແຂ່ງຂັນສີມືລະດັບຕ່າງປະເທດເນາະ ເອີ້ນວ່າສົ່ງນັກສຶກສາໄປແຂ່ງຂັນ ໂດຍສະເພາະການແຂ່ງຂັນເລື່ອງກຣາຟິກດີໄຊ ຖືວ່າຄູອາຈານເອື້ອຍນ້ອງຍິງພວກເຮົາເປັນຜູ້ຝຶກນັກສຶກສາ. ການສຶກສາຖືວ່າເປັນສິ່ງທີ່ສຳຄັນທີ່ສຸດສຳລັບແມ່ຍິງຂອງພວກເຮົາ. ການທີ່ຈະພັດທະນາໂຕເອງໃຫ້ມີບຸກຄະລິກກະພາບທີ່ດີ ຫຼືວ່າການທີ່ພວກເຮົາຈະສາມາດນຳໃຊ້ຜົນງານ ຫຼືວ່າສິ່ງຕ່າງໆທີ່ພວກເຮົາມີໃນໂຕຂອງພວກເຮົາເອງ ກໍຄືແມ່ຍິງຂອງພວກເຮົາ ການສຶກສາເຮົາຕ້ອງຮຽນຮູ້ຫຼາຍອັນ ເພື່ອວ່າພັດທະນາຕໍ່ຍອດໄປສູ່ເວທີສາກົນ ຫຼືວ່າການສຶກສາມັນບໍ່ແມ່ນເປັນພຽງແຕ່ການຮຽນຢູ່ໃນໂຮງຮຽນ ຫຼືວ່າພວກເຮົາສາມາດຊອກຮູ້ ຫຼືວ່າຊອກຫາປະສົບການ ການຮຽນຮູ້ ການໄປທ່ອງທ່ຽວ ຫຼືວ່າການໄປເບິ່ງໄປຊົມຕ່າງໆ ເຮົາກໍເປັນການຮຽນຮູ້ ແລ້ວກໍເອົາມານຳຕໍ່ຍອດໃນແຜນຮຽນ ຫຼືວ່າແຜນການສຶກສາຂອງພວກເຮົາທີ່ດີ. ການສຶກສາຂອງພວກເຮົານີ້ສຳຄັນທີ່ສຸດເລີຍ. ຖ້າພວກເຮົາບໍ່ມີການສຶກສາທີ່ດີ ຫຼືວ່າຄວາມສາມາດ ຫຼືວ່າຄວາມຕອບຮັບຂອງສັງຄົມທີ່ມີຕໍ່ເຮົາ, ການທີ່ເຮົາຮຽນຮູ້ໄປ ແລະ ການທີ່ພວກເຮົາພັດທະນາໄປນີ້ ກໍຄືເປັນການສຶກສາອັນໜຶ່ງທີ່ເປັນສິ່ງທີ່ປະເສີດທີ່ສຸດທີ່ໃຫ້ກັບອ້າຍນ້ອງແມ່ຍິງຂອງພວກເຮົາເຈົ້າ. ສຳລັບວັນທີ 8 ເດືອນ 3 ເນາະ ເປັນວັນທີ່ມີຄວາມໝາຍຄວາມສຳຄັນສຳລັບເອື້ອຍນ້ອງຍິງເຮົາ ເຊິ່ງເປັນເອື້ອຍນ້ອງຍິງເຮົາທົ່ວໂລກເລີຍ, ວັນແມ່ຍິງສາກົນເນາະ ເຊິ່ງຍົກໃຫ້ເຫັນເຖິງພາລະບົດບາດເນາະ ສິດທິ ຫຼືວ່າຄວາມຍຸຕິທຳຂອງເອື້ອຍນ້ອງຍິງທີ່ເຮົາໄດ້ຕໍ່ສູ້ໃນຊ່ວງໄລຍະຜ່ານມາ ແລະ ປະສົບຜົນສຳເລັດ. ຄຽງຄູ່ກັນນັ້ນ ທາງວິທະຍາໄລເຕັກນິກປາກປ່າສັກຂອງພວກເຮົາກໍໄດ້ສະເຫຼີມສະຫຼອງເນາະ ເພື່ອໃຫ້ຮູ້ເຖິງຄວາມໝາຍຄວາມສຳຄັນ ແລະ ບົດບາດຂອງເອື້ອຍນ້ອງຍິງ ທັງຂະບວນການສຶກສາຂອງເຮົາເຊັ່ນດຽວກັນ ທີ່ວ່າໃນແຕ່ລະບາດກ້າວ ພວກເຮົາໄດ້ມີການຂະຫຍາຍພາລະບົດບາດ ແລະ ມີກະບອກສຽງ ຫຼືວ່າເປັນສຽງໜຶ່ງຢູ່ໃນສັງຄົມເນາະ. ໂດຍ ຊຶ່ງມີຄະນະພັກ ຄະນະນຳ ກໍຄືຄະນະບໍລິຫານຂອງວິທະຍາໄລ ພວກເຮົາກໍໄດ້ມີແຜນໃນການພັດທະນາແມ່ຍິງ ໂດຍສະເພາະໃນການສົ່ງເສີມແມ່ນ້ອງຍິງໃຫ້ມີການພັດທະນາ ບໍ່ວ່າຈະເປັນພັດທະນາທາງດ້ານວິຊາສະເພາະ ບໍ່ວ່າຈະເປັນທາງດ້ານວຽກງານສາຍບໍລິຫານ ຊຶ່ງປັດຈຸບັນນີ້ວິທະຍາໄລພວກເຮົາກໍໄດ້ສົ່ງລະດັບຜູ້ບໍລິຫານລະດັບປະເພດ 6 ເພື່ອເຂົ້າຮ່ວມໃນການຮຽນທິດສະດີ ຍົກລະດັບທິດສະດີການເມືອງລະດັບຂັ້ນ 3 ເດືອນເນາະ ຊຶ່ງກຳລັງຈັດການຮຽນການສອນຢູ່ປັດຈຸບັນ. ນອກຈາກນັ້ນ ໃນສາຍວິຊາສະເພາະ ພວກເຮົາກໍໄດ້ມີການຈັດສົ່ງຄູອາຈານ ເພື່ອຮຽນຕໍ່ໃນລະດັບປະລິນຍາໂທ ຊຶ່ງປັດຈຸບັນກໍມີນ້ອງຍິງຢູ່ປະມານ ມີຢູ່ສອງສະຫາຍທີ່ກຳລັງຮຽນຢູ່. ໃນດ້ານຍົກລະດັບວິຊາສະເພາະສຳລັບການຮຽນການສອນ ໃນຫຼາຍສາຂາ ພວກເຮົາກໍໄດ້ໃຫ້ບຸລິມະສິດໃນນ້ອງຍິງໃນການເຂົ້າຮ່ວມ ໂດຍສະເພາະໃນຕໍ່ໜ້ານີ້ເນາະ ພວກເຮົາກໍຈະມີການຝຶກອົບຮົມກ່ຽວກັບເລື່ອງຄູສອນໃນຂະແໜງການຂົນສົ່ງ. ໃນນີ້ກໍພວກເຮົາກໍກຳນົດວ່າຄາດໝາຍຈະໃຫ້ມີຜູ້ຍິງຢູ່ເຂົ້າຮ່ວມໃນການຝຶກອົບຮົມຢູ່ໃນ 50% ຂອງຈຳນວນຄູອາຈານທີ່ເຮົາຈະໄດ້ເຂົ້າຮ່ວມການຝຶກອົບຮົມ. ການສະເຫຼີມສະຫຼອງວັນແມ່ຍິງສາກົນ ບໍ່ພຽງແຕ່ຫວນຄືນປະຫວັດສາດມູນເຊື້ອອັນດີງາມທີ່ສະແດງເຖິງສັນຍະລັກແຫ່ງການຕໍ່ສູ້ເພື່ອຄວາມສະເໝີພາບ, ສິດທິ ແລະ ຄວາມຍຸຕິທຳຂອງແມ່ຍິງໃນທົ່ວໂລກ. ພ້ອມດຽວກັນ, ຍັງຫວນຄືນຄວາມກ້າຫານຂອງແມ່ຍິງໃນອະດີດທີ່ລຸກຂຶ້ນຮຽກຮ້ອງສິດທິຜົນປະໂຫຍດອັນຊອບທຳ ແລະ ອື່ນໆ. ໃນໂອກາດສະເຫຼີມສະຫຼອງວັນທີ 8 ມີນາ ຄົບຮອບ 116 ປີ ກໍໄດ້ມີກິດຈະກຳຫຼາຍຢ່າງ ເຊັ່ນ ເວທີສົນທະນາພາຍໃຕ້ຫົວຂໍ້ ພາລະບົດບາດຂອງແມ່ຍິງພາຍໃນອົງກອນ ແລະ ເປີດບັ້ນແຂ່ງຂັນ 3D ຂອງສະຫະພັນແມ່ຍິງຮາກຖານວິທະຍາໄລເຕັກນິກປາກປ່າສັກ.